ຊື້ປະກັນຊີວິດວົງເງິນຄຸ້ມຄອງ 270 ລ້ານເນາະ, ຮູບແບບທີ 4 ຄິດໄລ່ຄ່າທຳນຽມປີລະ 1,499,000 ກີບ, ຄິດໄລ່ສະເລ່ຍເດືອນລະ 125,000 ກີບຕໍ່ເດືອນເນາະ ຫຼືເປັນມື້ຖືກຢູ່ມື້ລະ 4,000 ກີບ. ເຊື່ອວ່າທຸກຄົນເກັບເງິນອອມເງິນມື້ລະ 4,000 ກີບໄດ້ເນາະ. ເຮົາຈ່າຍກະຫຼາຍແນວນີ້ເນາະ. ແລ້ວມາເບິ່ງຄວາມຄຸ້ມຄອງຂອງເຮົາ, ຖ້າວ່າເສຍຊີວິດໃນໄລຍະ 0 ຫາ 3 ເດືອນ ເຮົາຈະໄດ້ຮັບເງິນຢູ່ທີ່ 1,499,000 ກີບ. ຖ້າວ່າເສຍຊີວິດຢູ່ທີ່ 3 ຫາ 6 ເດືອນ ເຮົາຈະໄດ້ວົງເງິນ 2,100,000 ກີບເນາະ. ຖ້າວ່າເສຍຊີວິດຢູ່ໃນໄລຍະ 6 ຫາ 12 ເດືອນ ຈະໄດ້ຮັບເງິນຢູ່ທີ່ 4,200,000 ກີບ. ໄລຍະ 1 ຫາ 2 ປີ ຈະໄດ້ຮັບເງິນຢູ່ທີ່ 10,500,000 ກີບເນາະ. ໄລຍະ 2 ຫາ 3 ປີ ຈະໄດ້ຮັບເງິນຢູ່ທີ່ 12,600,000 ກີບເນາະ. ເສຍຊີວິດໃນໄລຍະ 3 ຫາ 5 ປີ ຈະໄດ້ຮັບວົງເງິນຄຸ້ມຄອງນີ້ 14,700,000 ກີບເນາະ. ໄລຍະ 5 ຫາ 7 ປີເນາະ ຈະໄດ້ຮັບເງິນຢູ່ທີ່ 21 ລ້ານກີບ. ຖ້າເສຍຊີວິດຢູ່ໃນໄລຍະ 7 ຫາ 10 ປີ ຈະໄດ້ຮັບວົງເງິນຢູ່ທີ່ 31,500,000 ກີບເນາະ. ແລ້ວຖ້າໄລຍະເສຍຊີວິດ 10 ຫາ 15 ປີ ຕົວຢ່າງວ່າ 11 12 ປີເນາະ ຈະໄດ້ຮັບເງິນຢູ່ທີ່ 42 ລ້ານກີບເນາະ. ໄລຍະ 10 ຫາ 15 ປີ ຫາ 20 ປີເນາະ ຈະໄດ້ຮັບເງິນຢູ່ທີ່ 145 ລ້ານກີບເນາະ ໂຕນີ້. ແລ້ວຖ້າວ່າເສຍຊີວິດໃນໄລຍະ 20 ປີຂຶ້ນໄປ ເຮົາຈະໄດ້ວົງເງິນຄຸ້ມຄອງເຕັມເລີຍ ກໍຄື 270 ລ້ານເນາະ. ແລ້ວຮູບແບບນີ້ຈະພິເສດອີກກໍຄື ກໍລະນີນອນຢູ່ໂຮງໝໍເນາະ ຈະໄດ້ຄ່າຊົດເຊີຍຄືນລະ 300,000 ກີບເນາະ ໂຕນີ້ພິເສດເນາະ. ຄືນລະ 300,000 ກີບ ປີໜຶ່ງກຳນົດໃຫ້ຫ້າຄືນ, ຫ້າຄືນກະຈະໄດ້ຢູ່ທີ່ລ້ານຫ້າເນາະ. ເວລາເຈັບເປັນນອນຢູ່ໂຮງໝໍເນາະ ໂຕນີ້ມີຄ່າຊົດເຊີຍໃຫ້ເດີ້.